ສະບາຍດີທຸກຄົນ ເອີ ມື້ນີ້ເຮົາມາເຮັດແກງໜໍ່ໄມ້ສູດຂອງແມ່ເຮົາບອກເດີ ມາລອງເບິ່ງວ່າສູດນີ້ຈະແຊບບໍ່ເນາະ. ຄືຢາກກິນແກງໜໍ່ໄມ້ດົນແລ້ວເນາະ ກໍເລີຍວ່າມື້ນີ້ເປັນວັນເສົາມື້ພັກວຽກນີ້ ກໍເລີຍຈັດເລີຍເນາະ. ເຊິ່ງເຮົາໄປເບິ່ງກັນເລີຍວ່າຂັ້ນຕອນມີຫຍັງແດ່ເນາະ. ເລີ່ມແລກກໍຄືແກງໜໍ່ໄມ້ອະ ຫຼັກໆກໍຄືເຮົາຕ້ອງມີໃສ່ໃບຍານາງເນາະ ນ້ຳໃບຍານາງຄືຂາດບໍ່ໄດ້ເລີຍທຸກຄົນ. ຖ້າຢາກໃຫ້ແກງໜໍ່ໄມ້ມັນແຊບອະ ຕ້ອງໃສ່ໃບຍານາງ. ເຊິ່ງມື້ນີ້ເຮົາໄປຕະຫຼາດເນາະ ທີແລກເຮົາຄິດວ່າຢາກຊື້ໂຕທີ່ເພິ່ນຄັ້ນມາເປັນນ້ຳເລີຍ ມັນຈະງ່າຍເນາະ ບໍ່ໄດ້ເສຍເວລາ. ແຕ່ເຮົາຄິດວ່າເຮົາມາຄັ້ນເອົາເອງນະ ມັນຊິດີກວ່າເນາະ ຈະໄດ້ລົດຊາດຂອງໃບຍານາງ ແລ້ວກໍເຮັດໃຫ້ນ້ຳແກງໜໍ່ຂອງເຮົາເຂັ້ມຂຸ້ນເນາະ. ເຊິ່ງເວລາເຮົາຊື້ມາ ມັນກໍຈະເປັນແບບນີ້ແຫຼະທຸກຄົນ. ຕ້ອງໄດ້ມາລ້າງ ແລ້ວກໍມາໄຈ້ເອົາໃບມັນອອກຈາກງ່າມັນເນາະ ເພື່ອເຮົາຊິໄດ້ມາປັ່ນ ແລ້ວກໍຄັ້ນເອົານ້ຳສົດໆຂອງໃບຍານາງເນາະ. ເຊິ່ງຂັ້ນຕອນນີ້ກໍຄ່ອນຂ້າງທີ່ຈະໃຊ້ເວລາໜ້ອຍໜຶ່ງ ເພາະວ່າເຮົາຕ້ອງລ້າງເອົາຂີ້ເຫຍື້ອຂີ້ຝຸ່ນ ແລ້ວກໍຕ້ອງມາເດັດເອົາແຕ່ໃບມັນເນາະ. ຖ້າໃບຫ່ຽວໃບອ່ອນມັນ ບາງທີເຮົາກໍບໍ່ຈຳເປັນຕ້ອງເອົາກໍໄດ້ເນາະທຸກຄົນ. ກໍເລີຍເດັດເອົາ ແລ້ວກໍລ້າງ ເຊິ່ງເຮົາລ້າງກໍປະມານສາມສີ່ນ້ຳ ເພາະວ່າເຂົາເຈົ້າເດັດຂາຍມາເປັນເຄືອເນາະ ມັນມີຂີ້ຝຸ່ນຂີ້ເຫຍື້ອຫຼາຍ ເຮົາຕ້ອງໄດ້ລ້າງໃຫ້ມັນສະອາດລະອຽດ ເພາະວ່າເວລາເຮົາເອົາໄປປັ່ນ ມັນຈະໄດ້ນ້ຳທີ່ສະອາດເນາະ. ຕໍ່ມາເຮົາກໍຊື້ກະດູກໝູມາເນາະ ເຊິ່ງຕົວນີ້ຄືເປັນກະດູກເລ້ງມາເນາະ. ກະເຮົາກໍມາລ້າງທຳຄວາມສະອາດກ່ອນ ລ້າງກັບເກືອກ່ອນເນາະ ເພື່ອໃຫ້ກິ່ນຄາວມັນອອກເນາະ. ລ້າງໃຫ້ປະມານນ້ຳຫຼືສອງນ້ຳນີ້ແຫຼະເນາະ ເພື່ອໃຫ້ມັນສະເດັດນ້ຳ. ຫຼັງຈາກນັ້ນເຮົາກໍເອົາໄປໃສ່ໝໍ້ເນາະ ແລ້ວເຮົາກໍກຽມການຂົ້ວກ່ອນເນາະ ຂົ້ວໃຫ້ຊີ້ນໝູໜ້ອຍໜຶ່ງກ່ອນເນາະ ໂດຍບໍ່ໃສ່ນ້ຳເນາະ ແລ້ວກໍໃສ່ເກືອໜ້ອຍໜຶ່ງ. ແລະຕອນທີ່ເຮົາຂົ້ວຫັ້ນເນາະ ແມ່ນຜັດໝູຫັ້ນເນາະ ແມ່ນເຮົາຈະເອົາຫົວສີໄຄໃສ່ເພື່ອຂ້າຄາວເນາະ ເພື່ອດັບກິ່ນຄາວເນາະ ແລ້ວກໍເຮັດໃຫ້ນ້ຳຊຸບຂອງເຮົາແຊບຂຶ້ນເນາະ. ເອົາໃສ່ຫົວສີໄຄລົງໄປ ແລ້ວກໍຜັດ ຜັດໜ້ອຍໜຶ່ງໃຫ້ຊີ້ນມັນເລີ່ມມາດໜ້ອຍໜຶ່ງເນາະ. ແລ້ວກໍເມື່ອຫອມກິ່ນຂອງຫົວສີໄຄແລ້ວເນາະ ກໍເຕີມນ້ຳໜ້ອຍໜຶ່ງເນາະ ເພາະວ່າຄັນເຮົາຊິເຕີມເປັນນ້ຳຊຸບຫຼາຍເລີຍ ແມ່ນເຮົາຍັງມີນ້ຳຢານາງຂອງເຮົາຢູ່ເນາະ ເພື່ອຈະເປັນນ້ຳຊຸບ. ແລະຕໍ່ມາ ຕອນນີ້ກໍແມ່ນເຮົາຈະມາທຳການປັ່ນເນາະ ປັ່ນເອົາໃບຢານາງ ແລ້ວກໍເຮົາຊິມາປັ່ນເອົານ້ຳມັນເນາະ. ຕອນປັ່ນໜ້ອຍໜຶ່ງກໍເຮົາກໍໃສ່ນ້ຳໜ້ອຍໜຶ່ງກ່ອນເນາະ ໃສ່ເຄື່ອງປັ່ນເນາະ ແລ້ວກໍປັ່ນໃຫ້ມັນລະອຽດລະມຸນດີເນາະ. ຄ່ອຍປັ່ນໄປ ຢ່າຟ້າວໃສ່ຫຼາຍ ມັນຈະແຂງເນາະ ມັນຊິປັ່ນຍາກ. ຫຼັງຈາກໃສ່ໄປແລ້ວ ເຮົາກໍເອົານ້ຳໃສ່ໜ້ອຍໜຶ່ງ ແລ້ວກໍເຕີມນ້ຳໄປ ແລ້ວກໍໃສ່ໄປທັງໝົດເນາະ. ເວລາປັ່ນເຮົາກໍມີອັນຕອງຄັກແນ່ເດ້ທຸກຄົນ ຕອງເອົາຂີ້ເຫຍື້ອມັນອອກເນາະ. ຫຼັງຈາກນັ້ນເຮົາກໍເອົາມາເທໃສ່ໝໍ້ເລີຍ ເຮົາລືມຖ່າຍໃນຂັ້ນຕອນການປັ່ນເອົານ້ຳລະອຽດໃຫ້ເບິ່ງເດີ. ເຮົາເທໃສ່ໝໍ້ ແລ້ວກໍໃນເວລາທີ່ເຮົາລໍຖ້າເນາະ ຕົ້ມໃຫ້ກະດູກມັນເປື່ອຍ ເພາະວ່າເຮົາຈະໃຊ້ເວລາຈຸ່ມ ແລ້ວກໍຕົ້ມໃຫ້ນ້ຳຊຸບມັນຫວານເນາະ. ເຮົາກໍຈະມາເລືອກຜັກອີ່ຫຍັງໄວ້ກ່ອນເນາະ. ຮູ້ສຶກວ່າເຮັດໄປເຮັດມາແລ້ວຮູ້ສຶກຫິວເຂົ້າ ກໍເລີຍແບບວ່າເອົາມານັ່ງກິນກາເຟກັບອັນຂະໜົມປັງກ່ອນ ເພາະວ່າເຂົ້າເຊົ້າເນາະ ເຮົາປົກກະຕິເຮົາຈະກິນກາເຟກັບຂະໜົມປັງກ່ອນເນາະ ແຕ່ຕອນນີ້ເຮົາຈະເຮັດເປັນກິນເຂົ້າສວຍ ກໍເລີຍໃນລະຫວ່າງທີ່ເຮົາລໍຖ້ານ້ຳຊຸບເນາະ ເພື່ອໃຫ້ກະດູກໝູເຮົາເປື່ອຍ ເຮົາກໍມານັ່ງຈິບກາເຟຊິວໆກ່ອນເນາະ ແລ້ວກໍກິນຄົວຊອງໄປໜ້ອຍໜຶ່ງເນາະ ເພື່ອຮອງທ້ອງ ແລ້ວກໍເປັນອາຫານເຊົ້າຂອງເຮົາ ແລ້ວກໍນັ່ງຊົມວິວໄປໜ້ອຍໜຶ່ງເນາະ. ບໍ່ໄດ້ຖ່າຍວິວໃຫ້ເບິ່ງຊ້ຳທຸກຄົນ ເພາະວ່າເຮົາບໍ່ມີຂາຕັ້ງກ້ອງ ມື້ນີ້ເຮົາວາງກ້ອງຢູ່ ກໍເລີຍແບບວ່າມັນບໍ່ສາມາດ ອັນນ່າ ຈັບວິວໄດ້ ກໍເລີຍວ່າເບິ່ງເຮົາຕອນເຮົາກິນຊະເນາະ. ກິນກາເຟຈິບໆໜ້ອຍໜຶ່ງກ່ອນເນາະ ແລ້ວກໍກິນຂະໜົມປັງໄປ ລໍຖ້າກະດູກເຮົາເລີ່ມທົດໄດ້ທີ່ເນາະ ໝໍ້ເຮົາເລີ່ມເດືອດ ແລ້ວກະເຮົາກໍຈຶ່ງມາກຽມເອົາຜັກເອົາຫຍັງລົງໄປ ເພາະວ່າຄັນເຮົາຊິເອົາຜັກລົງໄປຕົ້ມກັບກະດູກເລີຍເນາະ ດຽວຜັກຊິເປື່ອຍກ່ອນ ແລ້ວມັນຊິບໍ່ແຊບເນາະ. ໂອເຄ ກະດູກເຮົາກໍເລີ່ມຟົດແລ້ວເນາະ ຕົ້ມໄວ້ ຕຸນໄວ້ໜ້ອຍໜຶ່ງກ່ອນເນາະ ເພື່ອໃຫ້ນ້ຳນົວໃນກະດູກອອກມາ. ເຮົາກໍມາຊ້ອມຜັກໄດ້ບາດນີ້ ເຮົາກໍເຮັດໄປທີລະຂັ້ນຕອນ. ເຮົາກໍຊິໃສ່ເຄື່ອງແກງ ເຮົາຈະມີບັກອຶເນາະ ມື້ນີ້ເຮົາໃສ່ບັກອຶ ຫຼືວ່າຟັກທອງຫັ້ນແຫຼະ ເຊິ່ງເຮົາຊື້ມາປ່ຽງໜຶ່ງເນາະ ເຊິ່ງຢູ່ຕະຫຼາດຢູ່ກຸງເທບກະປ່ຽງໜຶ່ງມີ 15 ບາດ 20 ບາດເນາະ ແລ້ວແຕ່ຂະໜາດ. ແຕ່ເຮົາກໍຊື້ມາປ່ຽງໜຶ່ງເນາະ ລາຄາປະມານ 15 ບາດນີ້ແຫຼະ ຈະມາປອກເປືອກ ເພື່ອຈະເອົາໃສ່ແກງ ກໍຊອຍໃຫ້ເປັນຕອນນ້ອຍໆໜ້ອຍໜຶ່ງ ເພື່ອມັນຈະສຸກໄວເນາະ. ແຕ່ວ່າບັກອຶນະ ເວລາເຮົາແກງນະ ພະຍາຍາມຢ່າໃຫ້ເປື່ອຍຫຼາຍເດີ ເພາະວ່າໃຫ້ພໍດີສຸກ ພໍດີແຊບເນາະ. ແລ້ວກະບັກອຶແມ່ນ ພໍດີເຮົາໄດ້ບັກອຶ ບໍ່ແມ່ນບັກອຶເນາະ ບັກບວບ ບັກບວບເນາະ ເຮົາກໍຈະໃຊ້ເປັນບັກບວບແບບນີ້ເລີຍ ບັກບວບຍາວໆຈັ່ງຊີ້ເນາະ. ມື້ນີ້ຊື້ມາເຄິ່ງໂລເນາະ ໜ່ວຍໜຶ່ງຫັ້ນນະ ຍາວແຮງໃຫຍ່ເນາະ ເຮົາກໍໃສ່ແຕ່ໜ້ອຍໜຶ່ງເນາະ ເພາະວ່າໝໍ້ເຮົາມັນນ້ອຍເດ້ມື້ນີ້ນະ ແກງກໍເລີຍວ່າຢ້ານມັນຊິລົ້ນໝໍ້ເນາະ. ຖ້າເບິ່ງຕອນຈົບເລີຍວ່າໝໍ້ເຮົາຊິເປັນແນວໃດ ເພາະວ່າມື້ນີ້ໝໍ້ນ້ອຍແຮງເນາະ ໃສ່ເຄື່ອງປຸງແບບເຕັມທີ່ບໍ່ໄດ້ເນາະ ຕ້ອງໃສ່ແນວຢ່າງລະໜ້ອຍເນາະ. ໂອເຄ ເຮົາກໍມາປອກເປືອກ ແລ້ວກໍຊອຍເນາະ ເປັນຕອນພໍດີເນາະ ເພື່ອຈະໄປແກງ. ໂອເຄ ຕອນນີ້ເຮົາກໍມາກຽມຕຳເຄື່ອງຫອມເນາະ ໃສ່ລົງໄປກັບຕົ້ມກະດູກຂອງເຮົາເນາະ ມີຫອມກັບໝາກເຜັດ. ອັນນີ້ໝາກເຜັດຄືຢູ່ໄທເຂົາເອີ້ນໝາກເຜັດກະຫຼຽງເນາະ ແຕ່ພາສາລາວເຂົາເອີ້ນໝາກເຜັດເຕົ້າຊິວເນາະ ເພາະວ່າອັນນີ້ໝາກເຜັດອັນນີ້ນະມີຄວາມເຜັດແຮງເລີຍທຸກຄົນເດີ້. ອັນນີ້ລອງກັດຊີມເບິ່ງເຄິ່ງໜ່ວຍນະ ຫູຈົນດັບເລີຍເນາະ ເຜັດແຮງອີ່ຫຼີ ຫຼືວ່າເປັນນຳເຮົາກິນເຜັດບໍ່ໄດ້ບໍ່? ໂອເຄ ຕອນນີ້ຕົວເມ່ນຫຼັກຂອງເຮົານະເປັນໜໍ່ໄມ້ ຕອນນີ້ແມ່ນເຮົາຕົ້ມໄວ້ແລ້ວເດີ້ ໜໍ່ໄມ້ນີ້ ພໍດີເຮົາໄດ້ໜໍ່ຫວານມາເນາະ ເຮົາໄປຊື້ກິໂລໜຶ່ງຢູ່ຕະຫຼາດແມ່ນ 50 ບາດເນາະ ພໍດີເຮົາຊື້ມາໂລໜຶ່ງ ແລ້ວເຮົາຕົ້ມໄວ້ແລ້ວເນາະ ແລ້ວເວລາເຮົາແກງເຮົາກະເອົາມາໃສ່ແກງໄດ້ເລີຍເນາະ. ອັນນີ້ຕົ້ມບໍ່ດົນເນາະ ໜໍ່ໄມ້ເຮົາຕົ້ມປະມານ 30 ນາທີ ຫຼື 15 ນາທີນີ້ແຫຼະເນາະ ຈື່ບໍ່ໄດ້ແລ້ວ ແຕ່ວ່າເຮົາຕົ້ມຈັກດຽວເພື່ອໃຫ້ມັນຈືດ ໃຫ້ມັນມີລົດຊາດຫວານ. ໜໍ່ໄມ້ທຸກອັນເນາະ ເວລາເຮົາຈະແກງ ເຮົາຕ້ອງຕົ້ມກ່ອນເນາະ ເພາະວ່າໃນໜໍ່ໄມ້ມັນຈະມີສານພິດຢູ່ໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກະມາລ້າງຜັກເນາະ ທີ່ເຮົາກຽມເອົາລົງເນາະ ກະລ້າງໄປເພື່ອໃຫ້ຂີ້ຝຸ່ນມັນອອກເນາະ. ເຮົາຈະບໍ່ໄດ້ລ້າງຫຼາຍນ້ຳ ເພາະວ່າມັນບໍ່ໄດ້ເປື້ອນ ເຮົາປອກເປືອກ ເຮົາລ້າງໃຫ້ຂີ້ຝຸ່ນ. ຕອນນີ້ເນາະ ໝໍ້ເຮົາກໍເລີ່ມເດືອດອີກແລ້ວເນາະ ແລ້ວແມ່ນເຮົາຈະກຽມໃສ່ໝາກອຶກັບ ຕອນນີ້ເຮົາກໍໃສ່ອັນນັ້ນກ່ອນເນາະ ເຂົ້າເບືອໄປກ່ອນ ເຂົ້າເບືອທີ່ເຮົາຕຳເມື່ອກີ້ນີ້ເນາະ. ຢ່າລືມເວລາເຮົາໃສ່ຫັ້ນນະ ເຂົ້າເບືອນະ ນ້ຳລ້າງຄົກເປັນສິ່ງທີ່ແຊບເນາະ ຕາມສູດຂອງເຮົາເລີຍ. ບໍ່ແມ່ນຫຍັງດອກທຸກຄົນ ເວລາເຮົາລ້າງຄົກຄືເຂົ້າເບືອ ເວລາເຮົາຕຳມັນຕິດຄົກ ແລ້ວເຮົາກໍຕ້ອງເອົານ້ຳແກງນັ້ນລ້າງລົງໄປ ເສຍດາຍ. ໂອເຄ ຄົນໆ ຫຼັງຈາກນັ້ນເຮົາເອົາຜັກລົງ ໝາກອຶເນາະ ເຫັດລົງ ແລ້ວກະໝາກບວບ. ສິ່ງທີ່ຂາດບໍ່ໄດ້ເປັນປັດໄຈຫຼັກສຳຄັນເຮັດໃຫ້ແກງໜໍ່ໄມ້ເຮົາແຊບ ກໍຄືປາແດກເນາະທຸກຄົນ. ມື້ນີ້ເຮົາໃສ່ປາແດກໜຶ່ງຈອງເນາະ ຫຼືວ່າໜຶ່ງບ່ວງແກງ ແກງແບບນີ້ເນາະ ພໍດີເລີຍ ນົວໆເນາະ. ສຳລັບເຄື່ອງປຸງແກງເຮົາກະບໍ່ໄດ້ມີຫຍັງຫຼາຍ ເຮົາກະໃສ່ເກືອໜ້ອຍໜຶ່ງເນາະ ແລ້ວກະແປ້ງນົວໜ້ອຍໜຶ່ງເນາະ ແລ້ວກະຂະໜໍ່ແກງຫັ້ນໜ້ອຍໜຶ່ງ ເພື່ອໃຫ້ຄວາມນົວເນາະ. ແຕ່ວ່າເນັ້ນຫຼັກສຳຄັນໜຶ່ງ ຄວາມຫວານມັນມາຈາກຜັກຢູ່ແລ້ວເນາະ ກັບໝາກອຶ ແລ້ວກະມາຈາກກະດູກໝູທີ່ເຮົາຕົ້ມເນາະ. ແລ້ວເຮົາເສີມດ້ວຍ ອັນນີ້ແມ່ນຜັກໝາກຊູເດີທຸກຄົນ. ປົກກະຕິເຮົາຈະໃສ່ເປັນຜັກໝາກອຶເນາະ ຍອດໝາກອຶ ແຕ່ວ່າມື້ນີ້ເຮົາໄປຕະຫຼາດເຫັນຜັກໝາກຊູ ກໍເລີຍເອົາໝາກຊູໄປໃສ່ເນາະ. ເອົາໃສ່ລົງໄປໜ້ອຍໜຶ່ງເນາະ ໃຫ້ຜັກເຮົາສຸກຍວບໜຶ່ງ ກະເອົາລູກໂດດມາຜຶກໃສ່ບາດນີ້ນະ. ລູກໂດດເນາະ ກໍຄືໂດດອີ່ຫຼີ ເວລາກັດຖືກນີ້. ໃສ່ລູກໂດດລົງໄປແລ້ວເນາະ ອັນນີ້ຂາດບໍ່ໄດ້ເລີຍກໍຄືຜັກສະແງງກັບຜັກຂະ. ສິ່ງທີ່ຈະເຮັດໃຫ້ແກງໜໍ່ໄມ້ເຮົາແຊບເນາະ ແລ້ວມີລົດຊາດຫອມກໍຄືຜັກສະແງງ ແລ້ວກະປະສົມຕີກັນດ້ວຍຜັກຂະ ກິ່ນຫອມໄປຮອດສາມຫຼັງຄາເຮືອນແນ່ນອນ ຮັບຮອງເນາະ. ໂອເຄ ຫຼັງຈາກນັ້ນສຸກແລ້ວລະ ເຮົາກໍຕັກລົງໃສ່ຖ້ວຍເລີຍເນາະ. ກິນຕອນຮ້ອນໆເດີທຸກຄົນ ກັບເຂົ້າໜຽວ ຫຼືວ່າເຂົ້າຈ້າວຮ້ອນໆກໍໄດ້ ແຊບແຮງເລີຍທຸກຄົນ. ຮັບຮອງເລີຍວ່າສູດນີ້ລອງໄປເຮັດເບິ່ງເດີ ແຊບແນ່ນອນເນາະ. ຕາມເຄື່ອງປຸງນີ້ ແລ້ວແຕ່ລົດມືຜູ້ໃດເນາະ ມັກກິນແນວໃດກໍປຸງຕາມໃຈ. ແລ້ວກະເຮົາເສີມດ້ວຍ ເຮົາເຮັດປີ້ງປາດຸກເນາະ ມື້ນີ້ປີ້ງປາດຸກເຮັດສູດພິເສດ ເອົາແຕ່ເນື້ອມັນມາຍ່າງເນາະ. ໂອເຄ ລຽບຮ້ອຍແລ້ວເນາະ ອາຫານມື້ນີ້ເຮົາກໍມີປະມານນີ້ເນາະ. ເຮົາເລີ່ມກິນກັນເລີຍເນາະ. ເບິ່ງເນາະ ແກງໜໍ່ໄມ້ເຮົາເນາະ ຕາກິນແຊບຫຼາຍ. ມື້ນີ້ເຮົາກໍເອີ້ນໝູ່ເຮົາມາກິນນຳເນາະ ມື້ນີ້ກິນເຂົ້ານຳກັນສາມຄົນເນາະ. ໂອເຄ ຕັກມາເລີຍ ພວບ ຂໍຊີມຄັ້ງແລກກ່ອນເນາະ. ພໍດີເຮົາເຮັດແລ້ວ ເຮົາເຮັດແຕ່ເຊົ້າເນາະ ພໍດີແລ້ວ ພໍດີໄດ້ກິນເຂົ້າສວຍເນາະ ພໍດີຫິວເຂົ້າ ພໍດີແຊບ. ເອົາ ຕອນນີ້ຂໍຕົວໄປກິນເຂົ້າກ່ອນເດີທຸກຄົນ ເຈີກັນໃໝ່ຄລິບໜ້າເນາະ. ຖ້າມັກກໍຂໍກົດໄລ ກົດ Subscribe ເດີ. ຄລິບໜ້າວ່າເຮົາຊິລົງສູດຫຍັງແດ່ເນາະ ຄອມເມັນມາບອກໄດ້ເລີຍເດີ ວ່າຕ້ອງການໃຫ້ເຮົາເຮັດຫຍັງແດ່. ບາຍບາຍ.